ສາມນິໄສທີ່ເຮັດໃຫ້ເຮົາມີຄວາມສຸກນ້ອຍລົງ. ສະບາຍດີທ່ານຜູ້ຊົມທີ່ເຄົາລົບຮັກ ແລະ ນັບຖືເປັນຢ່າງສູງ. ມື້ນີ້ຄູເຊັງຂໍແບ່ງປັນເລື່ອງລາວການສ້າງແຮງບັນດານໃຈໃນຫົວຂໍ້ ສາມນິໄສທີ່ເຮັດໃຫ້ເຮົາມີຄວາມສຸກນ້ອຍລົງ. ຜ່ານບົດຄົ້ນຄວ້າວິໄຈຂອງສະຖາບັນແຫ່ງຄວາມສຸກຂອງປະເທດຍີ່ປຸ່ນ, ເພິ່ນໄດ້ເວົ້າວ່າ ຄົນທີ່ມັ່ງຄັ່ງຮັ່ງມີທີ່ສຸດ ຈະບໍ່ມີຄວາມສຸກເທົ່າກັນກັບຄົນທີ່ມີຄວາມສຳພັນຕໍ່ຄົນອ້ອມຂ້າງຫຼາຍທີ່ສຸດ. ເວລາໃດທີ່ເຮົາສ້າງຄວາມຮັກ, ຄວາມສຳພັນ ແລະ ມີຄວາມສະໜິດສະໜົມກັບຄົນອ້ອມຂ້າງຫຼາຍເທົ່າໃດ, ເຮົາຈະມີຄວາມສຸກຫຼາຍເທົ່ານັ້ນ. ຖ້າຫາກວ່າເຮົາມີສາມນິໄສທີ່ຄູເຊັງກຳລັງຈະເວົ້າຕໍ່ໄປນີ້ ແລ້ວເຮົາເຮັດເລື້ອຍໆ, ແນ່ນອນຄວາມສຸກຂອງເຮົາຈະນ້ອຍລົງ. ໜຶ່ງ, ຕັດສິນຄົນອ້ອມຂ້າງດ້ວຍອາລົມ. ເວລາໃດທີ່ມີເຫດການໃດເຫດການໜຶ່ງເກີດຂຶ້ນ ແລ້ວເຮົາໃຈຮ້ອນໃຈຮ້າຍ, ຕັດສິນເຫດການນັ້ນ, ຕັດສິນຄົນຄົນນັ້ນດ້ວຍອາລົມຮ້ອນຂອງເຮົາ, ຕອນທຳອິດເຮົາຈະຮູ້ສຶກວ່າມັນສະໃຈເຮົາ, ແຕ່ວ່າຜ່ານໄປຫຼາຍໆຊົ່ວໂມງ ເຮົາຈະຮູ້ສຶກຜິດ, ເຮົາຈະຮູ້ສຶກກິນແໜງແທງໃຈ, ເຮົາຈະຮູ້ສຶກວ່າສິ່ງທີ່ເຮົາຕັດສິນໃຈເຮັດໄປນັ້ນມັນບໍ່ຖືກຕ້ອງ. ນີ້ສະແດງໃຫ້ຮູ້ວ່າ ເວລາໃດທີ່ເຮົາຕັດສິນໃຈດ້ວຍອາລົມຮ້ອນ, ອາລົມຮ້າຍນັ້ນ, ເຮົາຈະຫຼັ່ງສານພິດທີ່ເອີ້ນວ່າຄໍຕິຊອລຂຶ້ນໃນຮ່າງກາຍຂອງເຮົາ. ເຮົາຈະໄດ້ຮັບສານພິດເຕັມໆນັ້ນ 70%, ສ່ວນຄົນທີ່ເຮົາໃຊ້ອາລົມຮ້ອນ, ອາລົມຮ້າຍນັ້ນ ຈະໄດ້ຮັບສານພິດໄປ 30%. ຍິ່ງເຮົາຕັດສິນຄົນອື່ນດ້ວຍອາລົມຮຸນແຮງຫຼາຍເທົ່າໃດ, ເຮົາກໍຈະຍິ່ງສະສົມສານພິດຄໍຕິຊອລຫຼາຍຂຶ້ນເທົ່ານັ້ນ, ຈະຍິ່ງເຮັດໃຫ້ສະມັດຕະພາບຂອງສະໝອງ, ການໃຊ້ງານຂອງສະໝອງເຮົາເສື່ອມໂຊມລົງເທົ່ານັ້ນ. ເພາະສະນັ້ນ, ຢຸດທີ່ຈະຕັດສິນຄົນອື່ນດ້ວຍອາລົມຮ້ອນ, ອາລົມຮ້າຍ ແຕ່ມື້ນີ້ເປັນຕົ້ນໄປ. ສອງ, ຄາດຫວັງກັບຄົນອ້ອມຂ້າງສູງເກີນໄປ. ຖ້າເຮົາມີຄວາມຄາດຫວັງສິ່ງໃດສິ່ງໜຶ່ງກັບຄົນອ້ອມຂ້າງສູງເກີນໄປ, ຕົວຢ່າງ, ຖ້າລູກທີມເຮັດບໍ່ໄດ້ດັ່ງໃຈຫົວໜ້າ ແລ້ວຫົວໜ້າບໍ່ພໍໃຈລູກທີມ, ສະແດງວ່າຫົວໜ້ານັ້ນຫຼັ່ງສານພິດຄໍຕິຊອລຂຶ້ນຢູ່ໃນຮ່າງກາຍ. ແນ່ນອນຫົວໜ້າຈະມີຄວາມຫງຸດຫງິດ, ກະວົນກະວາຍ ແລະ ບໍ່ມີຄວາມສຸກຢູ່ໃນໃຈສະເໝີ. ເພາະສະນັ້ນ, ເຮົາຈົ່ງຢ່າຄາດຫວັງກັບຄົນອ້ອມຂ້າງຫຼາຍເກີນໄປ. ຖ້າເຮົາບໍ່ຄາດຫວັງກັບຄົນອ້ອມຂ້າງ, ແນ່ນອນເຮົາຈະຮັກຄົນອ້ອມຂ້າງໃນສິ່ງທີ່ເຂົາເປັນ. ມີຄຳສຸພາສິດໜຶ່ງທີ່ເພິ່ນເວົ້າວ່າ, ຄວາມບໍ່ສົມບູນແບບຄືສິ່ງທີ່ສວຍງາມທີ່ສຸດຂອງຊີວິດ. ຖ້າເຮົາຍອມຮັບໃນຄວາມບໍ່ສົມບູນແບບຂອງຄົນອ້ອມຂ້າງໄດ້, ແນ່ນອນເຮົາຈະມີຄວາມສຸກຂຶ້ນ. ສາມ, ບໍ່ນິນທາຄົນອ້ອມຂ້າງ. ການນິນທາ, ການໃສ່ຮ້າຍປ້າຍສີ, ເວົ້າສິ່ງທີ່ບໍ່ດີ, ຈົ່ມສິ່ງທີ່ບໍ່ດີໃຫ້ຄົນອ້ອມຂ້າງ ຫຼືວ່າໃຫ້ຄົນທີ່ຄົນນັ້ນບໍ່ຢູ່ກັບເຮົາ, ຈະເຮັດໃຫ້ພະລັງງານຂອງສະໝອງນັ້ນຫຼຸດລົງ, ຈະເຮັດໃຫ້ການໃຊ້ສັກກະຍະພາບຂອງສະໝອງເຮົານັ້ນເສື່ອມໂຊມລົງ, ຍ້ອນວ່າເຮົາໃຊ້ແຕ່ຄວາມຄິດໄປກັນກັບການນິນທາ, ເລີຍບໍ່ມີເວລາໃນການໄປພັດທະນາຕົນເອງ, ເລີຍບໍ່ມີເວລາໃນການໄປຮຽນຮູ້ສິ່ງໃໝ່ໆ. ເພາະສະນັ້ນ, ມື້ນີ້ຈົ່ງຢຸດການນິນທາ. ຖ້າເຮົານິນທາຄົນອື່ນຫຼາຍເທົ່າໃດ, ຈະເຮັດໃຫ້ເຮົາກາຍເປັນບຸກຄົນຄົນນັ້ນຫຼາຍເທົ່ານັ້ນ. ຄູເຊັງຂໍທົບທວນຄືນສາມນິໄສ ເຮັດໃຫ້ເຮົາມີຄວາມສຸກນ້ອຍລົງ. ໜຶ່ງ, ການຕັດສິນຄົນອ້ອມຂ້າງດ້ວຍອາລົມ. ສອງ, ການຄາດຫວັງຄົນອ້ອມຂ້າງສູງຈົນເກີນໄປ. ສາມ, ການນິນທາຄົນອ້ອມຂ້າງເລື້ອຍໆ. ພວກເຮົາຕ້ອງຢຸດສາມພຶດຕິກຳນີ້ ເພື່ອສ້າງໃຫ້ເຮົາມີຄວາມສຸກຂຶ້ນ. ສູນພັດທະນາການສຶກສາອິຊູມິ ມີເປົ້າໝາຍອັນສູງສຸດກໍຄືສ້າງໃຫ້ເດັກນ້ອຍລາວເກັ່ງຄະນິດສາດ ແລະ ເກັ່ງເທັກໂນໂລຊີ. ພວກເຮົາສອນຄະນິດສາດ ແລະ ຄອມພິວເຕີໃຫ້ແກ່ເດັກນ້ອຍລາວ. ຖ້າພວກທ່ານສົນໃຈ, ເຊີນຕິດຕໍ່ຄູເຊັງໄດ້ທັນທີ. ຖ້າພວກທ່ານຄິດວ່າຄລິບນີ້ມີປະໂຫຍດ, ກະລຸນາກົດໄລ, ກົດແຊ ເພື່ອໃຫ້ເກີດພະລັງແຫ່ງການແບ່ງປັນ, ເພື່ອໃຫ້ຄູເຊັງໄດ້ມີກຳລັງໃຈໃນການສ້າງຄລິບຕໍ່ໆໄປອີກດ້ວຍ. ຂໍຂອບໃຈ.